ສະຫວັນນະເຂດ ເພິ່ນພ້ອມລວມໂຕກັນເນາະ ຢູ່ໃນງານມະຫາກະຖິນເນາະ. ມ່ວນຫຼາຍ ມ່ວນຫຼາຍພີ່ນ້ອງ. ພີ່ນ້ອງຊາວລາວເຮົາໄປຕ່າງປະເທດມາ ເພິ່ນກໍໄດ້ນຳກະຖິນມາສູ່ພີ່ສູ່ນ້ອງບ້ານດົງຄຳໝື່ນ ເມືອງຈຳພອນ ແຂວງສະຫວັນນະເຂດເນາະ. ໂອ້ຍ ຄັກຫຼາຍ ມ່ວນຫຼາຍພີ່ນ້ອງ. ສາວຈຳພອນນີ້ຟ້ອນກໍງາມ ຍາມໃດກໍງາມຢູ່ຄືເກົ່າ. ໂອ້ຍ ພີ່ນ້ອງເອີຍ ມ່ວນເດ້ ມ່ວນເດ້. ຊົມບັນຍາກາດເດີພີ່ນ້ອງ ຮອດກອງຕຸ້ມ ຮອດກອງຕຸ້ມ ຮອດກອງຕຸ້ມ. ຈະໄດ້ເດີນທາງກັບແລ້ວ ພີ່ນ້ອງເພິ່ນກໍໄດ້ ບາຍບາຍ. ຈະເດີນທາງກັບແລ້ວເນາະ. ທາງຕອນນີ້ທາງບ້ານເພິ່ນກໍຕ້ອນຮັບຂັບສູ້ດີໆ ພີ່ນ້ອງເນາະ ສ້າງຄວາມມ່ວນຊື່ນ ແລະ ຄວາມສາມັກຄີເນາະ. ຫຼາຍສິ່ງຫຼາຍຢ່າງທີ່ໄດ້ຖ່າຍທອດໄປນີ້ກໍຝາກພໍ່ແມ່ພີ່ນ້ອງກົດໄລກົດແຊໄດ້ເດີພີ່ນ້ອງ ຫຼືວ່າເອົາໄປເປັນແບບຢ່າງກໍໄດ້ເນາະພີ່ນ້ອງເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພທຸກຜູ້ທຸກຄົນ. ນີ້ກໍຄືຢາກໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ແຕ່ລະໝູ່ບ້ານເພິ່ນຕ້ອນຮັບເປັນແນວໃດພີ່ນ້ອງ. ທາງເມືອງຈຳພອນນີ້ ຜ້າປ່າກະຖິນຄືມາຫຼາຍແທ້. ກໍຈັ່ງຊີ້ແຫຼະພີ່ນ້ອງ ຍ້ອນວ່າເພິ່ນເຮັດໄດ້ທຳໄດ້ເນາະ. ຫຼັງຈາກທອດທານແລ້ວກໍຢູ່ມ່ວນຢູ່ຊື່ນຮ່ວມກັນ ບໍ່ວ່າຊິເປັນນາງລຳນາງຟ້ອນ. ແມ່ຍ່ານີ້ກໍ ໂອ້ຍ ຈະແມ່ແອວດີແທ້ ແມ່ຍ່າຈັດໄປຈະຄັກ ຄັກໆ ແມ່ຍ່າ. ນີ້ພີ່ນ້ອງ ລີລາການຟ້ອນກອງຕຸ້ມທີ່ແທ້ຈິງຕ້ອງແບບແມ່ຍ່າເພິ່ນນີ້ເດີພີ່ນ້ອງເດີ. ເຮັດແມ່ຍ່າເຮັດ ເຮັດ. ພາກັນເດີນທາງກັບແລ້ວພີ່ນ້ອງທຸກຄົນ. ເປັນຈັ່ງໃດ ມ່ວນບໍ່ເອື້ອຍ? ມ່ວນບໍ່? ມ່ວນ ມ່ວນ ມ່ວນຫຼາຍ ໄດ້ບຸນພ້ອມ ມ່ວນ ມ່ວນ. ຢູ່ບໍ່ແມ່ໃຫຍ່ ມ່ວນຢູ່ບໍ່? ເອົາ ກ່ອນກັບກ່ອນລາ ພີ່ນ້ອງກໍເຕັ້ນ ຫຼືວ່າຟ້ອນກອງຕຸ້ມກອງຫາງ ພ້ອມແບບວ່າຟ້ອນສາມັກຄີເນາະ. ນີ້ລະພີ່ນ້ອງ ເຈົ້າພາບເພິ່ນກໍມ່ວນ ມີໂອກາດໜ້າມາທຳບຸນທາງເມືອງຈຳພອນອີກເດີພີ່ນ້ອງ. ທາງເຈົ້າພາບມະຫາກະຖິນ ຫຼືວ່າເຈົ້າພາບມາຈາກຕ່າງປະເທດເນາະ ທີ່ໄດ້ມາຮ່ວມກິນຮ່ວມທານທາງປະເທດລາວ. ມື້ນີ້ກໍ ໂອ້ຍ ມ່ວນຫຼາຍ ມ່ວນຫຼາຍເນາະ. ມ່ວນບໍ່? ຊອດຈະມີແຕ່ຜູ້ງາມໆມາກໍໄດ້. ໂອ້ຍ ພີ່ນ້ອງ ອອສເຕຣເລຍ ແມ່ນ ອອສເຕຣເລຍເນາະ ເພິ່ນມາ. ມ່ວນໆ ພີ່ນ້ອງ ກິນເຂົ້າແລ້ວ ຊິຫາຊື້ກິນຫຍັງໄປອີກ ບໍ່ພໍຢູ່ແລ້ວ. ຂອບໃຈສູ່ຜູ້ສູ່ຄົນ. ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຕອນນີ້ທາງຊ່ອງສົມຫຼອກກິນກໍພາພີ່ພານ້ອງຂຶ້ນມາເກັບບັນຍາກາດ. ຕອນນີ້ເພິ່ນກໍຈະສະຫຼຸບເນາະ ຍອດກະຖິນທີ່ນຳມາຖວາຍຢູ່ທາງວັດບ້ານດົງຄຳໝື່ນ ເມືອງຈຳພອນ ແຂວງສະຫວັນນະເຂດ ຊິໄດ້ໜ້ອຍໄດ້ຫຼາຍສ່ຳໃດພີ່ນ້ອງ. ເຂົ້າສູ່ບັນຍາກາດເພິ່ນຊິຕໍ່ຍອດເນາະ ຕອນນີ້ເນາະ. ອັນນີ້ທາງເຈົ້າພາບເພິ່ນກໍເດີນທາງມາຈາກຕ່າງປະເທດທັງເບິດເລີຍພີ່ນ້ອງ ມີແຕ່ຜູ້ງາມໆເນາະ. ອັນນີ້ຫາ ເພິ່ນກຳລັງຊິຖວາຍກະປັດໄຈເນາະ ເພື່ອໄດ້ມາສ້າງສາວັດ ສ້າງວັດສ້າງວາຢູ່ທາງປະເທດລາວເຮົາ. ນີ້ກໍຄືທາງເຈົ້າພາບເພິ່ນກໍເດີນທາງມາຈາກຕ່າງປະເທດ ຫຼາຍປະເທດພີ່ນ້ອງ ເລີຍນັບບໍ່ໄດ້ຕອບບໍ່ໄດ້ເນາະ. ເຈົ້າພາບເນາະ ເຈົ້າພາບເພິ່ນ ເຈົ້າພາບໃຫຍ່ເດ້ນີ້ພີ່ນ້ອງ ເຈົ້າພາບໃຫຍ່ເນາະ ເຈົ້າສາພາບ ເຈົ້າສັດທາ ລວມເຖິງຍາດຕິພີ່ນ້ອງ ເອື້ອຍນ້ອງ ລູກຫຼານຢູ່ທາງປະເທດລາວ ກໍໄດ້ມາຮ່ວມກິນຮ່ວມທານ ໄດ້ມາເປັນເຈົ້າພາບ. ສະບາຍດີເດີ ສະບາຍດີເບິດສູ່ຜູ້ສູ່ຄົນ. ເຮົາກໍວ່າເຮົາເຄີຍເຫັນຢູ່ຊຸມເຈົ້າໃດ ເຮົາເບິ່ງໃນເຟສບຸກ ມາຄູ່ປີ. ໂອ້ ແມ່ລາເນາະ ອັນນ່າ ເອື້ອຍລານ້ອຍ ແມ່ ອັນນ່າ ເຮືອນເອື້ອຍບົວຄຳຫັ້ນເດ້. ເຮົາກໍວ່າເຮົາເຄີຍເຫັນ ເພາະວ່າເຮົາມັກເບິ່ງເພຈທາງຕ່າງປະເທດ. ບັດພວກເອື້ອຍກໍເບິ່ງຂອງພວກນ້ອງເນາະ ຕິດຕາມຕະຫຼອດ ມີຫຍັງເລີຍເບິ່ງຂອງບຸນສົ່ງໃນແກ້ງກອກອັນນີ້. ໂດຍ ຂອບອົກຂອບໃຈຫຼາຍໆ. ຄົນເມືອງເຮົາເອງເດ້. ໂດຍ ເຮືອນກໍຕິດກັບເຮືອນເອື້ອຍບົວຄຳ ແມ່ນາງຫຼ້ານ້ອຍ. ຫຼ້ານ້ອຍ ອັນນາງເດ ຫຼ້ານ້ອຍ ອັນເຈ້ຫຼ້ານ້ອຍ ອັນຈັດການ. ໂດຍ ໂດຍ ອັນນີ້ກໍແມ່ນເບິດເນາະພີ່ນ້ອງ ທາງເຈົ້າພາບເພິ່ນຮ່ວມສາມັກຄີໄດ້ມາສ້າງນ້ຳກະທຳບຸນຢູ່ທາງປະເທດລາວເຮົາ ພ້ອມພຽງຮຽງໜ້າກັນ. ເຮົາກໍໄດ້ຍິນແຕ່ເພິ່ນເວົ້າແຫຼະ ຢູ່ທາງຕ່າງປະເທດນະ ເບິ່ງເຈົ້າໄດ້ບຸນສົ່ງວ່າຊັ້ນ. ໂອ້ຍ ຊ່ອງນ້ອຍໆ ໄດ້ຈັກຊິໄປຮອດເພິ່ນ ຜູ້ຟັງໂລດດີໃຈແທ້ໆໃດ. ຕ້ອງສະໜັບສະໜູນລູກຫຼານແກ້ງກອກເນາະ. ຂອບອົກຂອບໃຈຫຼາຍໆ. ຄົນຢູ່ພຸ້ນຄືມີແຕ່ຄົນງາມໆແທ້. ງາມເລີຍ. ມາແຕ່ເກີດເລີຍ. ແມ່ນເນາະ. ມາແຕ່ເກີດ. ແລ້ວກໍມັກອັນງາມ ແລ້ວກໍມ່ວນ ມັກມ່ວນ ມັກຟ້ອນລຳວົງ ມັກທຸກຢ່າງ ມັກທຳບຸນ ມາແຕ່ທາງນັ້ນ. ແມ່ນມີຄອບຄົວຂອງພໍ່ຍ່າຄຳພໍ່ ສຸພົນພັກດີ ແລ້ວກໍແມ່ຍ່າສຸສາພອນ ແປດຄົນ ສຸພົນພັກດີ 10 ຄົນ ພ້ອມດ້ວຍລູກຫຼານຍາດພີ່ນ້ອງ ທີ່ເດີນທາງມາຈາກປະເທດຝຣັ່ງເສດ, ອາເມລິກາ, ອົດສະຕາລີ ແລະ ພີ່ນ້ອງສາຍບຸນ ສາຍຍາດຕິທຳ ຫຼາຍໆຄົນຫຼາຍໆທ່ານທີ່ເດີນທາງມາຈາກສະຫວັນນະເຂດ ເວົ້າລວມ ເວົ້າສະເພາະກໍຄືຊາວນະຄອນໄກສອນພົມວິຫານ ເພິ່ນຊິໄດ້ສະຫຼຸບແລ້ວເນາະພີ່ນ້ອງ ສະຫຼຸບຍອດກະຖິນ. ກັບເນາະ ເຮົາມາແຕ່ບ້ານກັນເອງຊື່ໆ ແຕ່ເຮົາຍັງບໍ່ທັນໄດ້ເຮັດບຸນຢາດນ້ຳໃຫ້ທານ ຍັງບໍ່ທັນໄດ້ບຸນເຕັມຮ້ອຍເດ້ເນາະ ເດ້ ສະນັ້ນແລ້ວກະຖິນເຮົາກໍຍັງບໍ່ທັນໄດ້ພໍ້ ກະຖິນກໍຍັງຕັ້ງຢູ່ໜ້າເຈົ້າພາບ ພະຍາພະຍາຢູ່ ແຕ່ໃນນີ້ໃນນາມເຈົ້າພາບ ໃນນາມເຈົ້າສັດທາ ໃຜຢາກໄດ້ຫຍັງໃຫ້ເຮົາກໍຊິໄດ້ເປັນເສດຖີ ອາດຕະມາກໍຕ້ອງຖາມຄວາມພ້ອມຂອງເຈົ້າພາບ ໃຊ້ຄັ້ງໜຶ່ງ ທີໜຶ່ງນີ້ກໍບໍ່ແມ່ນຂອງງ່າຍ ໃຊ້ເວລາ ໃຊ້ຄວາມພະຍາຍາມ ໃຊ້ຄວາມຕັ້ງໃຈຫຼາຍ. ສະນັ້ນແຫຼະ ແມ່ຊີແມ່ຍ່າຢູ່ນຳລຸງ ໃຫ້ເຮົາເອົາໃຈໃສ່ນຳກັນ ຊາວບ້ານດົງຄຳ ເຮົາຄືກັນ ກໍພາກັນຂຶ້ນມາ ມາອຶກອັກອາກາດ ມາຕູບມາຮຸມ ເຈົ້າພາບເຈົ້າສັດທາເນາະ ເອົາມ່ວນ ເຮົາກໍໄດ້ມ່ວນແລ້ວ ບັດນີ້ເຮົາກໍມາເອົາບຸນຄືນເນາະ ສາທຸ ອະນຸໂມທະນາ ສາທຸ ໃຫ້ມັນດຳລົງຄົງຕົວໄວ້ ທຸກຢ່າງໃນຊາດນີ້ກໍອາດຈະເປັນໄປໄດ້ຍາກ. ອັນນີ້ກໍຂໍແຈ້ງຂ່າວໆໃຫ້ຟັງຈັ່ງຊີ້ວ່າ ໃນປັດຈຸບັນນີ້ ຈຳນວນເງິນເຈົ້າພາບສັດທາເງິນສົດ 11 ຕົ້ນ ລວມເປັນເງິນທັງໝົດໄດ້ຢູ່ 50 ສາທຸ ແລະ ຍອດຈຳນວນເງິນບາດ ເງິນບາດທີ່ໄດ້ຢູ່ 19 ລ້ານ 9 ຕ້ອງຂໍໃໝ່ ວ່າຈະໄດ້ຫຼາຍກວ່າ 19 ລ້ານເນາະ ຈຳນວນເງິນບາດໄດ້ຢູ່ 19,000 2,400 ບາດ ກໍພໍດີລວມເປັນຢູ່ 21,000 ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ຫຼັງຈາກວ່າແຫ່ມະຫາກະຖິນມາແລ້ວເນາະ ທາງເຈົ້າພາບເຈົ້າສັດທາເພິ່ນກະໄດ້ຂຶ້ນມາທາງຫໍແຈກ ເພື່ອຊິມາທອດທານເນາະ. ຕອນນີ້ເພິ່ນກະເດີນທາງມາຮອດ ມື້ນີ້ມະຫາກະຖິນກະວັນທີ 31 ເດືອນ 10 ປີ 2025 ເນາະ. ມ່ວນ ເພິ່ນກະເດີນທາງ ເຈົ້າພາບເພິ່ນສ່ວນໃຫຍ່ເພິ່ນກະເດີນທາງມາຈາກທາງຕ່າງປະເທດເນາະ ເພື່ອມາທອດທານມະຫາກະຖິນຢູ່ທາງວັດບ້ານດົງຄຳໝື່ນ ເມືອງຈຳພອນ ແຂວງສະຫວັນນະເຂດ. ມີແຕ່ຜູ້ງາມໆໄດ໋ນີ້ເນາະ. ສະບາຍດີເດີ ສູ່ຜູ້ສູ່ຄົນ ເຈົ້າພາບມະຫາກະຖິນເນາະ. ມື້ນີ້ເພິ່ນກະໄດ້ມາທອດທານຢູ່ທາງວັດບ້ານດົງຄຳໝື່ນ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງ. ພີ່ນ້ອງເພິ່ນມີແຕ່ຜູ້ຫຼໍ່ໆ ມີແຕ່ຜູ້ງາມ. ປະທານໃຫຍ່ເນາະ ອັນນີ້ປະທານໃຫຍ່. ພີ່ນ້ອງເບິ່ງປະທານໃຫຍ່. ເງິນຄຳກຳແກ້ວພຸ້ນເນາະ ພີ່ນ້ອງ ກອງຈົນວ່າ ໂອ້ຍ ສະບາຍດີ. ມາກະຖິນເງິນຄຳກຳແກ້ວຫຼາຍຂະໜາດເລີຍ. ນີ້ກໍຫາບເງິນຫາບຄຳ. ເຈົ້າຄືຫາບໄດ້ຫາບມາຄັກແທ້? ເຈົ້າຄືໄດ້ຫາບມາຄັກແທ້? ເຮັດດ້ວຍຈິດ ເຮັດດ້ວຍໃຈ ດ້ວຍຄວາມສັດທາ. ເຮົາມາບ້ານເຈົ້າອາຍາ ແລ້ວຕ້ອງເຮັດໃຫ້ຄັກ. ໂອ້ ບ້ານເຈົ້າອາຍາແມ່ນບໍ່ນີ້? ບ້ານເຈົ້າອາຍາ ແລະ ບ້ານຊາບ້ານລື ຊຸມພົນພັກດີ ອິນຊີຊຽງໃໝ່ ແມ່ນຢູ່ໃນບ້ານນີ້. ເຂົ້າວັງເພິ່ນ ເຂົ້າບ້ານເພິ່ນຕ້ອງເຕັມຊຸດ. ໂອ້ ບ້ານເຈົ້າບ້ານນາຍ. ບ້ານເຈົ້າບ້ານນາຍ. ໂອ້ ກໍເລີຍມາເຕັມທີ່ເນາະ. ຄວາມສຸກມັ່ງມີອຸດົມສົມບູນມາສູ່ບ້ານເພິ່ນ. ໂອ້ ຄັກອີ່ຫຼີ. ໄດ້ມີອຸດົມສົມບູນເມືອງສະຫວັນ. ຫານຟັງເອົາເດີພີ່ນ້ອງ ກໍເພິ່ນຫາບມາ ຫາບເງິນຫາບຄຳມາເນາະ. ມ່ວນໆ ພີ່ນ້ອງ. ອັນນີ້ເພິ່ນມາຈາກຕ່າງປະເທດບໍ່ໄດ້ພີ່ນ້ອງ ລູກຫຼານມາຈາກຕ່າງປະເທດເນາະ ເພິ່ນກໍໄດ້ມີໂອກາດມາໃຫ້ຄົນລາວເຮົານຳກັນນີ້ລະ ໄດ້ເບິ່ງໄດ້ເຫັນເນາະ. ພາລູກພາຫຼານກັບລາວເຈົ້າມາຢ້ຽມຢາມພີ່ນ້ອງ ທາງເມືອງຈຳພອນ ແຂວງສະຫວັນນະເຂດເຮົາ ໄດ້ມາຮ່ວມກິນຮ່ວມທານ ຮ່ວມເອົາບຸນກຸສົນນຳເພິ່ນ. ເຮົາເຫັນເພິ່ນຢູ່ພຸ້ນນຳໂທລະສັບ ກໍມີແຕ່ຜູ້ງາມໆ ພີ່ນ້ອງ. ພໍເພິ່ນມາກັບລາວເຈົ້າຄືນມາຢ້ຽມຢາມລູກຫຼານທາງປະເທດລາວນີ້ ເພິ່ນກໍທັງງາມທັງໃຈດີ ຄືເຮົາເຫັນໃນໂທລະສັບໄດ້ລະພີ່ນ້ອງເອີຍ. ເພິ່ນໄດ້ນຳມະຫາກະຖິນມາຫາສູ່ພີ່ສູ່ນ້ອງຊຸມເຮົາ. ມີແຕ່ຜູ້ງາມ ມີແຕ່ຜູ້ເປັນຕາແພງ. ມາກັບໃຜເອື້ອຍ? ມາແຕ່ສະວິດເຊີແລນ. ເອີ ເອົາກະຖິນລວມຍາດນີ້ແຫຼະ. ເອີ ມາຫາກະຖິນລວມຍາດ. ບໍ່ແມ່ນເພິ່ນເໝົາຍົນມາເລີຍບໍ່ນີ້ ສະມາຫຼາຍແທ້? ແມ່ນໝົດນີ້ ມາແຕ່ຕ່າງປະເທດ ຝຣັ່ງ ອັງກິດມາເດ້. ແມ່ນນະ ເບິດນີ້ນະ. ແມ່ນ. ເອີ ຕ່າງປະເທດ. ກະຖິນມາຈາກຕ່າງປະເທດເນາະ ສະເພາະຈັ່ງວ່າງາມພີ່ນ້ອງ. ເວົ້າພີ່ນ້ອງ ມະຫາກະຖິນເພິ່ນມາ ມາຫຼາຍອີ່ຫຼີອະຫຼໍ. ໄລຟ໌ສົດໃຫ້ເດີ ໄລຟ໌ສົດໃຫ້ເດີ ຕິດຕາມເພຈເພິ່ນກໍໄດ້. ອັນໜຶ່ງເດີ ໂອເຄ ອີກບາດໜຶ່ງ ໜຶ່ງ ສອງ ສາມ. ຂໍເຂົ້າເດີ.